ຂອບພະຄຸນທີ່ມອບຊີວິດໃໝ່ໃຫ້ກັບພວກຜົມນະຄັບ. ນີ້ຄືຄຳພູດຂອງຫ້າຊີວິດຄົນລາວທີ່ວ່າຕິດຖ້ຳແລ້ວຖືກຊ່ວຍອອກມາໄດ້. ແລ້ວວັນນີ້ທຸກຄົນ ທັງຫ້າຄົນທີ່ວ່າອອກມາຈາກຖ້ຳນັ້ນ ເຂົາຍ້ອນກັບມາທີ່ໜ້າຖ້ຳ ທີ່ປາກຖ້ຳເໝືອນເດີມ. ເຂົາມາທຳອະໄລຍັງໄງກັນບ້າງທຸກຄົນ? ມື້ນີ້ບ່າວພິມເອົາຄລິບມາໃຫ້ທຸກຄົນໄດ້ດູວ່າ ພວກເຂົາມີຊີວິດໃໝ່ກັນຍັງໄງ ແລ້ວເຂົາມາໜ້າຖ້ຳ ເຂົາຈະມາທຳອະໄລທຸກຄົນ? ທຸກຄົນ ການຊ່ວຍເຫຼືອທັງສອງຊີວິດທີ່ວ່າຍັງເຫຼືອກໍຍັງຄົ້ນຫາບໍ່ເຈີນະ, ແຕ່ວ່າມື້ນີ້ກໍຂໍເອົາເລື່ອງດີໆກ່ອນ. ຫຼັງຈາກທີ່ກູ້ໄພຈາກເມືອງໄທ ແລະກໍຕ່າງຊາດ ພ້ອມກັບກູ້ໄພຈາກເມືອງລາວນະ ຝ່າຍລາວຫຼາຍຝ່າຍ ຊ່ວຍຫ້າຊີວິດອອກມາ, ວັນນີ້ສຸຂະພາບຂອງເຂົາກັບມາແຂງແຮງເປັນປົກກະຕິແລ້ວ, ແຕ່ພວກເຂົາຍ້ອນກັບມາທີ່ໜ້າຖ້ຳທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມກັນວ່າເຂົາກັບມາທຳອະໄລທຸກຄົນ. ບ່າວພິມເຊື່ອວ່າຫຼາຍຄົນກໍຄົງຈະຢາກເຫັນພາບບັນຍາກາດນັ້ນ ຄົນລ່າສຸດວ່າຢູ່ທີ່ໜ້າຖ້ຳເປັນຍັງໄງບ້າງທຸກຄົນ. ນີ້ແບບນີ້ເລີຍ ນີ້ຄືລ່າສຸດມື້ນີ້ວັນນີ້ເລີຍທຸກຄົນນະ, ເຊິ່ງວ່າງຽບເຫງົາມາກ ເພາະວ່າຜູ້ຄົນກໍກັບບ້ານຫຼາຍແລ້ວທຸກຄົນ. ແລ້ວກໍມີການຈັດພິທີທຸກຄົນ ທຳພິທີຂໍຂະມາຢູ່ທີ່ໜ້າຖ້ຳນະທຸກຄົນ. ເຊິ່ງວ່າມື້ນີ້ກໍມີທັງຫ້າຄົນ ທີ່ວ່າເປັນຄົນລາວທີ່ວ່າໄດ້ອອກຈາກຖ້ຳໃນຊ່ວງຜ່ານມານະທຸກຄົນ, ເຂົາກັບມາຖ້ຳອີກຄັ້ງ ເພື່ອຈະມາຂອບຄຸນທີມງານກູ້ໄພທຸກຄົນ, ໂດຍສະເພາະກໍແມ່ນພີ່ເກັ່ງນີ້ເລີຍທຸກຄົນ. ປອດໄພແລ້ວລະ ປອດໄພແລ້ວ. ມັນມີໝົດອ້າຍໝົດພີ່ໄປຊ່ວຍ ພໍ່ແມ່ໄປຊ່ວຍເນາະ ຊີວິດບອດ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ແລະນີ້ກໍຍັງເປັນອ້ອມກອດທີ່ອົບອຸ່ນ ແລະກໍເປັນອ້ອມກອດທີ່ມີຄວາມສຸກທີ່ສຸດທຸກຄົນ ເມື່ອສີ່ໜຸ່ມຫ້າໜຸ່ມທີ່ເຂົາໄດ້ຕິດຖ້ຳແລ້ວຖືກຊ່ວຍອອກມາໄດ້ ແລະຄົນກໍໄດ້ມາກອດພີ່ເກັ່ງ ທີ່ວ່າເປັນຫົວໜ້າກູ້ໄພຈາກເມືອງໄທທີ່ເຂົ້າມາຊ່ວຍໃນຄັ້ງນີ້ທຸກຄົນ. ຄືວ່າກອດໄປແລ້ວກໍຮ້ອງໄຫ້ໄປ ເພາະວ່າພວກເຂົາດີໃຈຂອບຄຸນຫຼາຍໆ ທີ່ວ່າເອົາຊີວິດຂອງເຂົາກັບຄືນມາໄດ້ ແລ້ວກໍມອບຊີວິດໃໝ່ໃຫ້ເຂົານະທຸກຄົນ. ການມາຄັ້ງນີ້ກໍມີໜຸ່ມໆທັງສີ່ທັງຫ້າຄົນ ແລະຄົນເຂົາກໍເອົາຂອງຝາກຕິດໄມ້ຕິດມືນະ ມາຝາກພີ່ເກັ່ງທີມກູ້ໄພຂອງເມືອງໄທທີ່ວ່າຢູ່ໜ້າຖ້ຳທັງໝົດນະທຸກຄົນ. ເອົາອາຫານການກິນມາຕ້ອນມາຝາກທຸກຄົນ. ນີ້ຄືອາດຈະເປັນຂອງຝາກເລັກໆນ້ອຍໆ ທີ່ພວກເຂົາຢາກຈະເດີນທາງເອົາມາມອບໃຫ້ກັບຕົວເອງໂດຍຕົວເອງທຸກຄົນ. ນີ້ກໍຈະມີເຂົ້າໜອກເຂົ້າໜົມນະທຸກຄົນ, ມີອາຫານການກິນ ອາຫານຄາວ ອາຫານຫວານ ນີ້ມອບໃຫ້ນະ. ນີ້ກໍເປັນການອອກມາຂອບຄຸນລ່າສຸດທຸກຄົນ, ແລ້ວກໍເຂົາໄດ້ມາໃຫ້ກຳລັງໃຈກູ້ໄພອີກຕື່ມຄັ້ງໜຶ່ງນະ, ເພາະວ່າຍັງອີກສອງຄົນ ເຂົາບອກວ່າຂໍໃຫ້ຄົ້ນເຈີສອງຄົນໄວໆນະ. ມາຊ່ວຍເປັນກຳລັງໃຈໃຫ້ພວກຜົມนะครับ ວັນນີ້ ສູ້ໆນະ ສູ້ໆເດີ ສູ້ໆເດີ ຂອບໃຈຫຼາຍເດີ ສູ້ໆເດີ ສູ້ໆ ໄດ້ສອງຄົນອອກມາ ເອົາໃຫ້ຢູ່ດີມີແຮງເດີທຸກຄົນເດີ. ເຂົາກໍໄດ້ມາໃຫ້ກຳລັງໃຈທີມກູ້ໄພທຸກຄົນວ່າ ຂໍໃຫ້ຄົ້ນເຈີອີກຕື່ມສອງຄົນໄວໆເດີ ປະມານນີ້ແຫຼະທຸກຄົນ. ແລ້ວກໍໄດ້ມານັ່ງພູດຄຸຍກັນ ເລົ່າເລື່ອງລາວທີ່ວ່າຊ່ວງທີ່ວ່າຕິດໃນຖ້ຳທຸກຄົນ. ກໍຖືວ່າທຸກຄົນມີຄວາມສຸກແຮງນະທຸກຄົນ, ແລ້ວກໍມີຮອຍຍິ້ມ ເຕັມໄປດ້ວຍຮອຍຍິ້ມ ຄວາມສຸກທີ່ວ່າເກີດຂຶ້ນນີ້ທຸກຄົນ. ຄືຄຸນພໍ່ຄົນນີ້ເລີຍທີ່ວ່າເຂົາເປັນຄົນແລກທີ່ວ່າເຈີກູ້ໄພດຳນ້ຳມຸດໂຜ່ຫົວຂຶ້ນມາ ແລ້ວເຂົາຮ້ອງໄຫ້ທຸກຄົນ. ບອກຄຸນພໍ່ທີ່ເຂົາຍົກມືໄຫວ້ນີ້ນະ ຍົກມືໄຫວ້ບໍ່ຢຸດເລີຍທຸກຄົນ. ເຂົາຂອບຄຸນຈິງໆ ທີ່ວ່າຊ່ວຍຊີວິດເຂົາໄວ້ ແລ້ວກະມອບຊີວິດໃໝ່ໃຫ້ກັບເຂົານະ, ກັບມາໃຊ້ຊີວິດກັບຄອບຄົວອີກຄັ້ງ ທີ່ວ່າຖືກກູ້ໄພຈາກເມືອງໄທ ແລ້ວກໍຄຸນມິໂກະນະ ຈາກຟິນແລນນະ ຄົນທີ່ວ່າຊ່ວຍເຫຼືອ ພ້ອມກັບພີ່ເບັນ ນັກດຳນ້ຳຈາກເມືອງໄທ. ເຊິ່ງວ່າການມາຄັ້ງນີ້ກະໄດ້ມາທຳພິທີທຸກຄົນ ຂໍຂະມານະນີ້ ເປັນການມາຂໍຂະມາໂດຍທັງຫ້າໜຸ່ມເຂົາໄດ້ເດີນທາງມາຂໍຂະມາຢູ່ທີ່ໜ້າຖ້ຳ ເພື່ອຂໍໃຫ້ເຈົ້າທີ່ເຈົ້າທາງເປີດທາງຄົ້ນຫາອີກຕື່ມສອງຄົນນັ້ນໃຫ້ເຈີນະ. ເຂົາກໍມາຂໍກາບຂໍໂທດ ຂໍທຸກຢ່າງແຫຼະ ເພາະວ່າຜ່ານມາກໍຊ່ວງຕິດຖ້ຳກໍອາດຈະເປັນຄວາມຜິດທີ່ວ່າເຂົາຄິດວ່າເປັນຄວາມເຊື່ອສ່ວນບຸກຄົນຫັ້ນນະທຸກຄົນ. ແລ້ວກໍໄດ້ມາກາບໄຫວ້ ເອົາຂອງມາເສັ້ນໄຫວ້ ມາແບບບູຊານະ ຈຸດທູບຈຸດທຽນ ພ້ອມກັບຄົນເຖົ້າຄົນແກ່ທີ່ວ່າເປັນຊາວບ້ານ ຍາດຕິພີ່ນ້ອງມາຮ່ວມກັນນະທຸກຄົນ. ຂໍໃຫ້ເຈົ້າທີ່ເຈົ້າດອນເປີດທາງໃຫ້ແດ່ ຂໍໃຫ້ຄົ້ນເຈີອີກຕື່ມສອງຄົນ. ການມາຄັ້ງນີ້ທີ່ວ່າເປັນເຫດຜົນຫຼັກໆນະທຸກຄົນ ແລ້ວກໍມາຂອບຄຸນ ມາທຳງານຊ່ວຍທີມກູ້ໄພທຸກຄົນ. ເຊິ່ງວ່າວັນນີ້ກໍການທຳງານກໍຍັງຄົງດຳເນີນໄປນະທຸກຄົນ. ລ່າສຸດກໍພີ່ເກັ່ງນີ້ເລີຍ ເຂົາກໍໄດ້ລົງມຸດຖ້ຳລົງໄປພ້ອມກັບທີມງານ ໄປຕວດດູວ່າຫີນທີ່ວ່າມີການຊຸດລົງມື້ວານນີ້ ທີ່ວ່າເກີດສາເຫດມາຈາກແຜ່ນດິນໄຫວຫັ້ນນະທຸກຄົນ. ວັນນີ້ເຂົ້າໄປຕວດແລ້ວວ່າບໍ່ໄດ້ມີບັນຫາຫຍັງນະ, ສະພາບກໍຖືວ່າປົກກະຕິດີນະ, ກໍປອດໄພ. ໄດ້ລົງໄປສຳຫຼວດກໍ ລົງໄປຫຼາຍຄົນຢູ່ນະທຸກຄົນວັນນີ້ ເພາະວ່າວານນີ້ກໍມີການເຂົ້າໄປແລ້ວ ແລ້ວກໍເຈີເຫດການດັ່ງກ່າວແລ້ວທຸກຄົນ ຫີນຊຸດ ແລ້ວກໍຕ້ອງໄດ້ອອກມາກ່ອນ. ນີ້ ຕອນເຢັນນີ້ກໍຍັງໄດ້ລົງໄປຢູ່ທຸກຄົນ ໄປວາງທໍ່ ໄປດູດນ້ຳ ສູບນ້ຳອອກຈາກຖ້ຳ ເພາະວ່າຕອນນີ້ນ້ຳມັນກໍຍັງເຍອະນະທຸກຄົນ ເພາະວ່າມັນມີໂຖງທີ 5 ໂຖງທີ 6 ນີ້ແຫຼະ ເພາະວ່າເປົ້າໝາຍຂອງກູ້ໄພຄິດວ່າທັງສອງໜ້າຈະຢູ່ຫ້ອງໂຖງທີ 6 ນະ ທີ່ວ່າເປັນຫ້ອງໂຖງທີ່ວ່າເລິກເຂົ້າໄປທຸກຄົນ ກໍເລີຍວ່າຕ້ອງໄດ້ເລັ່ງລະດົມກຳລັງກັນນະ ອັດອາກາດເຂົ້າໄປ ແລ້ວກໍເລັ່ງສູບອອກມານະ ໃຫ້ໄດ້ເຍອະໄດ້ໄວທີ່ສຸດນະ ກັບນ້ຳທີ່ວ່າເຂົ້າໄປໃນຖ້ຳ. ແລ້ວກະວັນນີ້ກໍມີຂ່າວດີຢູ່ທຸກຄົນ ເລື່ອງຂອງນ້ຳໃນຖ້ຳກະແຫ້ງເຍອະມາກ ເພາະວ່າທຳການປ່ອຍນ້ຳອອກຫຼາຍຈຸດກັນເລີຍນະ ບໍ່ວ່າຈະເປັນປາກຖ້ຳ ໂຖງຕົງກາງ ແລ້ວກໍປາຍນ້ຳທຸກຄົນ ທີ່ວ່າມີນ້ຳໄຫຼອອກຈາກປາຍນ້ຳຖ້ຳ ປາຍຂອງຖ້ຳນະ. ການໃຊ້ຊີວິດຢູ່ໃນໜ້າຖ້ຳທຸກຄົນ ກະນີ້ເລີຍນະ ການອາບນ້ຳອາບໃນຂອງທີມແພດ ແລ້ວກະອາສາກູ້ໄພ ພ້ອມກັບທີມກູ້ໄພທຸກຄົນ ເຂົາກໍໃຊ້ນ້ຳທີ່ວ່າດູດອອກມາຈາກຖ້ຳຫັ້ນແຫຼະ ເປັນນ້ຳເຢັນໆຫັ້ນແຫຼະນະ ເປັນນ້ຳທຳມະຊາດ ອາບກັນໃຫ້ດູນະ. ດູສະພາບລ່າສຸດທຸກຄົນ ເປື້ອນໄປດ້ວຍໂຄນ ເຂົ້າໄປໃນຖ້ຳທີໃດກໍອອກມາກໍເປັນສະພາບນີ້ແຫຼະ ແລ້ວກໍມາສີດນ້ຳລ້າງ ມາຊັກເສື້ອຜ້ານະທຸກຄົນ. ເສື້ອຜ້າກໍມີທີມງານຈາກຊາວບ້ານທຸກຄົນ ເຂົາເອົາໄປຊັກໃຫ້ຢູ່ນະ ທີມງານກູ້ໄພຈາກເມືອງໄທ. ນີ້ ເຂົາກໍໄດ້ເດີນໄປຂອບຄຸນຫຼາຍຄົນຫຼາຍຝ່າຍເລີຍນະ ຄົນທີ່ວ່າຕິດຢູ່ໃນຖ້ຳແລ້ວເຂົາໄດ້ອອກມາໃນຄັ້ງນີ້ນະທຸກຄົນ ເພາະວ່າເຂົາເໝືອນກັບໄດ້ເກີດໃໝ່ ເຂົາໄດ້ພູດຫຼາຍຄັ້ງເລີຍວ່າເໝືອນກັບໄດ້ເກີດໃໝ່. ນີ້ກໍເປັນສິ່ງທີ່ພວກເຂົາຢາກຈະທຳ ຫຼັງຈາກທີ່ຮ່າງກາຍຟື້ນຕົວມາ ແລ້ວກໍກັບມາແຂງແຮງນະ ກໍຕ້ອງເດີນທາງໄປຂອບຄຸນແຕ່ລະຄົນ ແຕ່ລະຄົນ. ແຕ່ວ່າມື້ນີ້ນີ້ແຫຼະເປັນມື້ທີ່ວ່າພິເສດຫຼາຍທີ່ພວກເຂົາເດີນທາງມາທຸກຄົນ. ຫຼາຍຄົນກໍຍັງຄົງຈະສົງໄສວ່າ ອ້າວ ແລ້ວນ້ອງມືດເດທຸກຄົນ? ດຽວທຸກຄົນກໍຈະໄດ້ເຫັນນະນ້ອງມືດ ເພາະວ່ານ້ອງມືດຫັ້ນຈະມາຕອນຊ່ວງຄ່ຳນະທຸກຄົນ. ນີ້ເລີຍ ກໍໄດ້ມີການສຳພາດໂດຍພີ່ເກັ່ງນະ ຖາມຄວາມຮູ້ສຶກ ແລ້ວກໍຖາມອາການຊ່ວງທີ່ວ່າຢູ່ໃນຖ້ຳນະ ມີຄວາມຮູ້ສຶກຍັງໄງອະໄລ. ມື້ວານນີ້ກໍພີ່ເກັ່ງເຂົາກໍໄລຟນະ ໄລຟສົດນະ ຢູ່ໃນຊ່ອງທາງສ່ວນຕົວຂອງເຂົາຫັ້ນແຫຼະ ກໍໄດ້ເອົາຫຼາຍຄົນມາຖ່າຍຄລິບຖ່າຍຫຍັງນຳຢູ່ທຸກຄົນ. ອັນນີ້ກໍເປັນຄລິບທີ່ມີການສອບຖາມອາການເບື້ອງຕົ້ນ ແລ້ວກໍລ່າສຸດນະ ແລ້ວກໍຊ່ວງທີ່ວ່າຕິດຢູ່ໃນຖ້ຳ ແຕ່ລະຄົນເປັນອະໄລຍັງໄງກັນບ້າງ. ຕອນນີ້ກໍຫຼາຍຄົນກໍບອກວ່າ ມັນເໝືອນກັບວ່າມັນຢາກຫົວຕະຫຼອດ ຢາກຂຳຕະຫຼອດນະທຸກຄົນນະ ກັບການພູດຄຸຍ ເພາະເຂົາກໍງົງຄືກັນວ່າເຂົ້າໄປຕິດໄດ້ຍັງໄງ. ນີ້ ແລ້ວກໍຕອນຊ່ວງຄ່ຳທຸກຄົນ ນີ້ຖືວ່າເປັນມື້ພິເສດຫຼາຍນະ ກໍຄືນ້ອງມືດທຸກຄົນທີ່ວ່າໄດ້ອອກມາກ່ອນເພື່ອນຫັ້ນນະ ໄດ້ທຳອາຫານກັບຂ້າວມາຕັ້ງແຕ່ບ້ານທຸກຄົນ ກໍຄືແບບເປັນເປັດຍ່າງ ເປັນເປັດຍ່າງ ແລ້ວກໍເປັນອາຫານແບບລາວໆຫັ້ນນະທຸກຄົນ ມາຝາກທີມງານກູ້ໄພນະ ເອົາໃສ່ກະເປົາສະພາຍຫຼັງ ແລ້ວກໍມາແບບນີ້ເລີຍ ພ້ອມກັບເພື່ອນອີກຕື່ມສອງສາມຄົນ ມາມອບອັນນີ້ທຸກຄົນ. ກະຕິບເຂົ້າໜຽວໜຶ້ງມາຕັ້ງແຕ່ບ້ານເລີຍທຸກຄົນ ໜຶ້ງເຂົ້າໜຽວມາມອບໃຫ້ພີ່ເກັ່ງ ເປັນເຂົ້າກ່ຳ ມອບມາ ມອບໃຫ້ຢູ່ໃນໜ້າຖ້ຳເລີຍທຸກຄົນ. ນີ້ ແລ້ວກໍມີເປັດນະທຸກຄົນ ເນື້ອເປັດທີ່ວ່ານ້ອງທຳກັບຂ້າວມາ ມາມອບໃຫ້ ເພື່ອຈະໃຫ້ພີ່ເກັ່ງໄດ້ກິນອາຫານແຊບໆ ພ້ອມກັບທີມງານ. ມີສອງແບບນະທຸກຄົນ ເປັນເນື້ອເປັດທີ່ວ່າສົດແດ່ ແລ້ວກໍເປັນເນື້ອເປັດທີ່ວ່າທຳສຸກມາແລ້ວ ແລ້ວກໍອີກຕື່ມຫຼາຍເມນູ ໃສ່ກະເປົາໄວ້ຊີ້ເລີຍນະ ມາມອບໃຫ້ກັບທີມງານກູ້ໄພໄດ້ກິນກັນໃນຄ່ຳຄືນຂອງວັນນີ້ນີ້ແຫຼະເບາະນະທຸກຄົນ. ກໍຖືວ່າອັນນີ້ກໍເປັນສິ່ງເລັກໆ ທີ່ວ່າເຂົາໄດ້ຕອບແທນທຸກຄົນ ເຖິງວ່າການຕອບແທນຂອງທັງຫ້າຄົນທີ່ວ່າເປັນຄົນລາວຕິດຖ້ຳ ແລະ ຊ່ອຍມາໄດ້ທຸກຄົນ ມັນອາດຈະເບິ່ງຄືວ່າເລັກນ້ອຍນະທຸກຄົນ ແຕ່ວ່າເບິ່ງຈາກຄວາມຮູ້ສຶກຂອງເຂົາແລ້ວ ເຂົາພະຍາຍາມຈະຕອບແທນໃຫ້ໄດ້ຫຼາຍທີ່ສຸດ ແລ້ວກະເຕັມທີ່ທີ່ສຸດນະ ສ່ຳເທົ່າກັບກຳລັງແຮງກາຍ ກຳລັງຊັບທີ່ເຂົາມີນະທຸກຄົນ. ເຂົາກໍພະຍາຍາມທຳອາຫານຈາກບ້ານໂດຍຝີມືຂອງຕົວເອງແຫຼະນະ ເອົາມາສົ່ງເຖິງທີ່ກັນເລີຍນະ ເພື່ອຈະໃຫ້ທີມກູ້ໄພໄດ້ກິນອາຫານແຊບໆ ຂອງຝີມືພວກເຂົາ ແລ້ວກະພ້ອມກັບຂອງຕ້ອນຂອງຝາກເລັກໆນ້ອຍໆ ຄຳຂອບຄຸນທີ່ແບບຍົກມືໄຫວ້ແບບບໍ່ຢຸດເລີຍນະທຸກຄົນ. ນີ້ກໍອັບເດດລ່າສຸດທຸກຄົນ ມີຫຍັງກໍຈະທຳຕໍ່ໄປເລື້ອຍໆນະ ຂໍໃຫ້ທຸກຄົນກົດຕິດຕາມ ເພາະຊ່ວງນີ້ກໍຍັງລຸ້ນອີກຕື່ມສອງຊີວິດນັ້ນແຫຼະ ຍັງບໍ່ຮູ້ຊະຕາກຳວ່າເປັນຍັງໄງທຸກຄົນ. ເຮົາກໍເອົາໃຈຊ່ວຍຄືເກົ່ານະທຸກຄົນ. ຂອບຄຸນຫຼາຍໆເດີທຸກຄົນ ເຈີກັນຄລິບຕໍ່ໄປເດີ ກັບການອັບເດດຄົນລາວຕິດຖ້ຳຄັ້ງຕໍ່ໄປທຸກຄົນ. ຂອບຄຸນຫຼາຍໆ.